ສະບາຍດີຈ້າທຸກຄົນ, ມື້ນີ້ເຮົາມາຫາເຫັດອີກແລ້ວຈ້າ. ມາຫາເຫັດອີກແລ້ວຈ້າ, ມາແລ້ວກໍຫາກໍພໍ້ເຫັດແລ້ວ. ນີ້ໄຂ່ເຫັດລະໂງກ ເບິ່ງ ງາມແຮງ ໄຂ່ເຫັດລະໂງກຈ້າ ມື້ນີ້. ເອົາ ພີ່ນ້ອງມາຫາເຫັດນຳກັນເດີຈ້າເດີ. ໂອ້ ໄຂ່ໃຫຍ່ຂະໜາດເລີຍຕົວນີ້. ນີ້ຈ້າພີ່ນ້ອງ ນີ້ ອຶບ ນີ້ ມາເດີ ມາຫາເຫັດນຳກັນເດີຈ້າພີ່ນ້ອງເດີ. ອັນນີ້ກໍເຫັດໜ້າງົວເນາະ ນີ້ ເຫັດໜ້າງົວ. ເຫັດລະໂງກຕອນນີ້ມັນກໍອອກບໍ່ຫຼາຍແລ້ວເນາະ ເພາະວ່າມັນອອກມາໄດ້ເປັນທິດແລ້ວ. ກໍຍັງພໍໄດ້ເກັບຢູ່ເດ້ພີ່ນ້ອງ. ເຫັດນີ້ ອໍ ເປັນເຫັດເຜິ້ງ. ມາເດີທຸກຄົນເອີຍ ມາຫາເຫັດນຳກັນຈ້າທຸກຄົນ. ເຮົາກໍຍ່າງມາ ເຮົາກໍມາພໍ້ເຫັດອີກແລ້ວຈ້າ ເຫັດຈ້າ. ເບິ່ງ ເບິ່ງພີ່ນ້ອງ ງາມແທ້ເຫັດກໍໄດ້. ຊ່ວງນີ້ກໍໜ້າເຫັດເນາະ ຊ່ວງນີ້ໜ້າຝົນເຫັດກໍອອກ. ເຫັດອອກຫຼາຍໆ. ມາເດີ ຈ້າ ມາເດີ ມາຫາເຫັດນຳກັນເດີທຸກຄົນ. ອັນນີ້ເຮົາມາຫາເຫັດເນາະ ເຫັດຫຍັງເຮົາກໍເອົາເບິດ. ນີ້ຈ້າ ເຫັດຈ້າ. ອັນນີ້ມັນຊິເປັນເຫັດເຜິ້ງເນາະ ເຫັດເຜິ້ງດອກໃຫຍ່. ນີ້ຈ້າ ເປັນເຫັດເຜິ້ງເຂົ້າ. ອັນນີ້ກໍຈະເປັນເຫັດນ້ຳໝາກເນາະ ນີ້ ແຕ່ມັນກໍກິນໄດ້ເດີພີ່ນ້ອງເດີ. ນີ້ ນ້ຳໝາກ ນີ້ ນີ້ຈ້າ. ເປັນເຫັດລວມ ເຫັດນ້ຳໝາກ ເຫັດເຜິ້ງ. ດອກນີ້ມັນບໍ່ແຂງແລ້ວ. ໄປ ເລາະໄປອີກ ເລາະໄປເລື້ອຍໆ. ມາຈ້າ ມາຈ້າ ມາເກັບເຫັດແລ້ວຈ້າ ພໍ້ເຫັດອີກແລ້ວພີ່ນ້ອງ ນີ້ ເຫັດລະໂງກຈ້າ ດອກຈັກດອກ ສອງດອກ ສາມດອກຈ້າ ນີ້ ມາເກັບເຫັດນຳກັນນີ້ຈ້າ. ໂອ້ຍ ດອກບໍ່ງາມເນາະ ດອກບໍ່ຢາກງາມ. ໂອ້ຍ ມັນຫຼາຍເຕີບແລ້ວ. ຫັດມັນກໍຢາກເບິດແລ້ວເນາະ ພາກັນມາຫາ. ນີ້ ຈ້າ ພໍ້ອີກແລ້ວເດີ ໂອ້ ດອກໃຫຍ່ຂະໜາດນັ້ນນີ້ ໂອ້ ໄຂ່ໃຫຍ່ຂະໜາດເລີຍ. ນີ້ລະບໍ່ ເອົານຳກັນ ນີ້ເປັນເຫັດກະແປ້ງນະ ຂາວນີ້ ກະແປ້ງ. ອັນນັ້ນເນົ່າເນາະ ເນົ່າ. ອໍ ຫຼາຍດອກນີ້. ດອກນີ້ ໂອ້ຍ ສອງດອກ ສາມດອກ ສີ່ດອກ. ດອກນີ້ເນາະ. ອັນນີ້ເຂົາຮ້ອງເຫັດໜ້າງົວເນາະ ແຕ່ທາງອື່ນຮ້ອງເຫັດຫຍັງບໍ່ຈັກເດ້ຈ້ະ. ເຮົາເກັບມາກະດອກໜຶ່ງ. ກໍເອົາແຕ່ດອກມັນນີ້. ເຫັນບໍ່ພີ່ນ້ອງ? ເຫັດລະໂງກຈ້າ ແລ້ວ. ດອກງາມແຮງ. ໂອ້ຍ ຝົນກໍມາຕົກແລ້ວຈ້າພີ່ນ້ອງ. ສ່ຳນີ້ເດີຈ້າ ຝາກໄວ້ແດ່ເດີ ກົດໄລ ກົດແຊ ກົດຕິດຕາມແດ່ເດີຈ້າ ຊ່ອງນ້ອງເພັດເດີ. ນີ້ຈ້າ ໄດ້ສ່ຳນີ້ລະຈ້າ.